ຈົ້າກໍສົມມຸດເອງ ກໍແລ້ວແຕ່ເລື່ອງຂອງເຈົ້າແລ້ວນັ້ນ. ເອົ້າເນາະ ສົມມຸດວ່າເຈົ້າປ່ອຍໃຫ້ເມຍເຈົ້ານອນຢູ່ເຮືອນກັບລູກນີ້ ສົມມຸດວ່າມີຄົນຂຶ້ນມາ ໂອ້ຍ ນອນກໍບໍ່ແມ່ນວ່າເຮົາຊິໄປໝົດມື້ໝົດຄືນ ເຈັດມື້ເຈັດຄືນກໍແມ່ນຢູ່. ເອົ້າ ກໍໄປເບິດມື້ເບິດຄືນເດ້ ເຮົາມາສອງມື້ຍັງບໍ່ເຫັນເນາະ ບ່າວຈ້ອຍ. ແມ່ນ ສອງມື້ ສອງມື້ ຊຸມຂ້ອຍມານະ ຍັງບໍ່ເຫັນເຈົ້າ. ຖາມນ້ອງລອຍກ່ອນ ເຮືອນແມ່ເຖົ້າພຸ້ນ ຂ້ອຍເບິ່ງອັນແມ່ເບິດເມື່ອຍ ແລ້ວກໍນອນຢູ່ນຳຫັ້ນອີກ. ມາຮອດພີ້ແຫຼະ ຍັງໄປນອນຢູ່ພຸ້ນຢູ່ ມັນກໍບໍ່ຄືຕ້ອງມາຫາເມຍແລ້ວເນາະ. ເມຍເຈົ້ານັ່ງຄອຍ ເມຍໂລດ ນຸ່ງເສື້ອບຸນ ອັນນັ້ນ ເສື້ອນະ ນຸ່ງດີໆນະ. ນຸ່ງຈັບດີ ທີ່ຈັບດີເສື້ອນະ ມັນຊິ ໄວ້ໃສ່ດີໆ ຕິດແດງ ທີ່ອັນໃສ່ຕິ່ງໃຫ້ລາວແດ່ ມັນກໍ ມັນຂາດແລ້ວຕິ່ງນະ ຂາດ ຕ້ອງມັດແບບນີ້ ຕ້ອງມັດໄດ້ແບບນີ້ ໃສ່ ຕິດລົງບໍ່ໄດ້ໄດ໋ນີ້ ຕິດແດງໂລດໄດ໋ນີ້ ໃສ່ໄໝ ເຄີຍເປັນເດ້ ໄປໃສ່ໄໝໄປນຳໄວ້ ຊິເອົາ ຊິເອົາຂະໜົມໃຫ້ນີ້ເລັວ ໆ ຕົວະນະ ເຂົາບໍ່ໃຫ້ນະຂະໜົມ ບໍ່ຕົວະແນວໃດ ຕົວະແນວໃດ ຍັງເຮັດໃຫ້ ຍັງຊິວ່າຕົວະຢູ່ ເອົາລະນ້ອງ ເຮັດກິນຂະໜົມລູກ ເຈົ້າຈະກິນນ້ຳມະພ້າວບໍ່ນະ? ໂອ້ຍ ເຊົາແລ້ວເຈັບຄໍນະ ຕົວະແນວໃດ? ມາອັນນອນຢູ່ເຮືອນແມ່ນີ້ສາມື້ນັ້ນເນາະ ແມ່ນບໍ່ນ້ອງລອຍ? ບໍ່ເຫັນບໍ່? ໄປນຸ່ງເສື້ອ ອັນນີ້ຈະມາເພໆຢູ່ ໄວໆໆໆ ຊິໃຫ້ກິນປີໂປ້ນີ້ ຫ້ວຍ ມັນນະ ກໍນອນຢູ່ນັ້ນ ອັນນີ້ແຕ່ວ່າຈະໄປ ແມ່ບໍ່ສະບາຍ ຈະໄປ ເມຍເຈົ້າຄອງຢູ່ຖ້າ ນອນກະບັດນີ້ຊິໄປໃສມາໃສຕ້ອງມາບອກເມຍກ່ອນ ບໍ່ແມ່ນຫຍັງ FC ເປັນຫ່ວງເມຍເຈົ້າເດ້ ບອກ ເຂົາກໍບອກນະ ບອກ ເຈົ້າບໍ່ເຂົ້າໃຈ FC ຊີ້ແຫຼະ ອັນນີ້ນະ ບັນຫານະ ເຈົ້າຍັງບໍ່ຮູ້ ດຽວຊິອະທິບາຍໃຫ້ເຈົ້າຟັງໃນຄລິບໜ້າ ຫຼືວ່າຫຼັງໄມຂ້ອຍຊິອະທິບາຍໃຫ້ເຈົ້າຟັງອີກເທື່ອໜຶ່ງ ຈັກໜ້ອຍ FC ຊິດ່າເຈົ້າອີກ. ເຂົາເປັນຫ່ວງ ເປັນຫ່ວງເມຍເຈົ້າ ຢ້ານເປັນອີ່ຫຍັງນະ ເປັນຄືເຄີຍເປັນຫັ້ນນະ ອ້າຍເກີງ. ໂອ້ຍ ມັນບໍ່ເປັນແລ້ວ ຫ້ວຍ ໃຜຊິຈັກເນາະ ເຈົ້າຊິຈັກກໍບໍ່ລະ ໂອ້ຍ ກໍບອກໃຜຊິຖຽງ FC ໃຜຊິຈັກເວົ້າເປັນ ເພິ່ນເປັນຫ່ວງຕົວະ ເພິ່ນຍັງບອກ ກິນຢາແລ້ວນີ້ ມັນກໍບໍ່ເຫັນເປັນເດືອນນາ ເດືອນລະ ເອົາ ເຈົ້າມີ ເຈົ້າເຂົ້າດຽວ ເຈົ້າບອກ ຂະໜາດຊ່າງຍັງເວົ້າ ອ້າຍເກີງໄປຕັ້ງດົນເລີຍ ເມຍຄອຍຢູ່ຈ້ອງຢູ່ ເມຍກິນກໍບໍ່ໄດ້ ນອນກໍບໍ່ຫຼັບຕິ. ໄປນອນເບິດມື້ເບິດຄືນ ບາດແທ້ຢູ່ໃກ້ໆນີ້ກໍບໍ່ມາຈອບເມຍເຈົ້າກະ ບໍ່ໄດ້ນອນໝົດມື້ໝົດຄືນ. ຖາມນ້ອງລອຍອີກວ່າ ເອົາບໍ່ນ້ອງມົນເພັງຂະໜົມ? ບໍ່ ໃຊ່ໄດ້ຂະໜົມ ບໍ່ຊິ ຢ້ານເຈົ້າຕົວະຂ້ອຍ ຕົວະແນວໃດ? ຂ້ອຍຊິຕົວະເຈົ້າເຮັດຫຍັງ? ອັນກໍໃຫ້ປີໂປ້ເຫັນບໍ່? ນົບມືເອົາ ຄືແອບແທ້ນະ ເອົາແມ່ ນ້ອງເພັງ ນັ້ນ ເອົາແມ່ ເຂົາບໍ່ຕົວະບາດນີ້ເນາະ ເຂົາເວົ້າອີ່ຫຼີ ນ້ອງບຸນເພັງເອົາ ບໍ່ເອົານີ້ກິນໝົດໄດ໋ຈັກໜ້ອຍນີ້ ແມ່ຊິກິນນີ້ໄໝ? ເອົາໃຫ້ກະຢ່າມາ ເຂົາບໍ່ເຫັນ ເອົານີ້ເອົາ ນ້ຳໝາກຂາວກໍບໍ່ເຫັນນັ້ນຫວາ ບໍ່ເຫັນນະ ເອົາເງິນໃຫ້ຢູ່ ໃຜບໍ່ໄດ້ໄປຊື້ບໍ່ຊະມື້ນະ? ຮະ? ຕົວະແນວໃດ? ເອົາເງິນໃຫ້ນະ ບໍ່ໄດ້ໄປຊື້ບໍ່? ເຈົ້າຍັງບໍ່ຫາຍ ເຈົ້າຫາຍກໍໄດ້ກິນ ຜົມນະ ມັດຈັບດີໃຫ້ລູກແດ່ ມັດໃຫ້ມັນບັງໜ້ານະ. ຫວີຜົມໃຫ້ລູກໃຫ້ເຕົ້າແດ່ ບໍ່ແຕ່ງ ນ້ອງລອຍກໍໄປຈ້ອມຫວີ ອ້າວ ຜູ້ ມັນບຸນເພັງບຸນມີກໍຢາກນຳນະ ໃຫ້ນ້ອງກິນນຳແດ່ ໃຫ້ນ້ອງກິນນຳແດ່ ແມ່ແກະໃຫ້ນ້ອງກິນນຳ ໃສ່ແຂ້ວໂລດ. ອ້າຍບຸນເກີງມາມື້ນີ້ ພໍ່ອ້າຍບຸນເກີງ ອ້າຍບຸນເກີງບໍ່ໄດ້ຂົນຫີນໜຶ່ງບໍ່ມື້ນີ້ນະ? ເປັນແນວໃດ? ເຂົາ ມັນໄດ້ເອົາໄປອັນ ໃຫ້ໃສ່ຄຸຫິ້ວມາ FC ບອກ ອັນເຂົາອັນ ໃສ່ຄຸ ຄັນຂາດ ອໍ ໃສ່ຄຸຫິ້ວມາ ຄັນຂາດ ຕອນເຊົ້າ 10 ຄຸ ຕອນແລງ 10 ຄຸ ກໍເບິດໄດ້ຫີນນ້ອຍໆໜຶ່ງນຳ ນ້ອຍໆຢູ່ ບໍ່ຫຼາຍດອກ ອັນເຮົາຄົນກະແລ້ວ ອັນນັ້ນແຫຼະຈັ່ງວ່ານະ ເພິ່ນຈັ່ງ ອັນນັ້ນແຫຼະບອກບ່າວລາວມື້ຄືນນີ້ວ່າ ໃຫ້ອັນເຂົາເລີກກັນກ່ອນ ເພິ່ນຢາກໃຫ້ເຈົ້າເຮັດໂລດ ບໍ່ ວ່າເບົາເຫຼົ້າເບົາຢາ ແຕ່ວ່າຂ້ອຍຊິຄົ້ນໃຫ້ມັນແລ້ວ. ລາວວ່າຈັກໂມງຈະແລ້ວ? ໂອ້ ຄ່ຳເດ້. ຊ່ຳເຮັດນະ ມັນບໍ່ຮອດຄ່ຳດອກ ທີ່ດິນນ້ອຍໆຊ່ຳນະ. ວ່າ ໂອ້ຍ ມັນ ແດດ ມັນຈະວ່າບໍ່ຄ່ຳເນາະ. ຄຳບໍ່ເຮັດນະ ຫ້ວຍ ສາມມື້ມັນກໍຢູ່ຫັ້ນຄືເກົ່າແຫຼະເນາະ ບ່າວຈ້ອຍ. ມື້ນີ້ບ່າວນົງບໍ່ໄດ້ເຂົ້າມາຫາບໍ່ມື້ນີ້ນະ? ໂອ້ຍ ລາວຖືກເລກເດີ. ຮະ? ລາວຖືກເລກ. ເອົາເງິນມາ ຖືກເລກມາໄດ້ໃສ? ເອົາ ເມື່ອວານນີ້ເດ້ກັບບ່າວລາວ ລາວວ່າ ຄັນບໍ່ແມ່ນນັ້ນແມວປ່າກະ ແມວປ່າ ລາວວ່າ 18 ໃສ່ໂລດ ລາວວ່າ 18. ໄປໃສ 18? ແມວປ່າລາວໃສ່ ມັນອອກ 58 ມັນອອກ 58 ລາວໃສ່ມັນນາມຫັ້ນແຫຼະ. ຈູດທູດຫາກະເທົ່າໃດ 908 ມັນອອກ 995 ຮະ 985. ນັ່ງຈັບດີແດ່ບຸນເອີຍ ນັ່ງຈັບດີ ຍັງ ອັນ ຄລິບມັນນັ້ນນະ. ນັ່ງດີໆນະ ນັ່ງງາມໆ. ຄັນລາວຊື້ໃນນັ້ນກະປະ ບ່າວລາວກະຢ້ານວ່າ ໂອ້ ລາວເສຍໃຈຫຼາຍ. ມີແຕ່ວ່າ ອັນ ຄຳວ່າບໍ່ໄດ້ຂົນດິນຂົນຫຍັງ ຄຳເຈົ້າຊິເຮັດຮົ້ວກະຕັດຮົ້ວຕັດຫຍັງມາເຮັດເນາະ. ເຮັດ ເຮັດຮາວມັນໄວ້ຫັ້ນແຫຼ້ວ ຮາວເຮັດຫຍັງ ທີ່ຮົ້ວທີ່ເຈົ້າວ່າຊິເຮັດນີ້ ໄດ້ມາເຮັດໄວ້. ວ່າລາວກໍບອກ ລາວໃຫ້ຂຸດຂຸມໄວ້ ລາວ ວານນີ້ລາວບອກແລ້ວ ຂຸມເຮັດຮາວໄວ້ ມັດຫັດມັດນີ້ໄວ້ຫັ້ນແຫຼະ ເພື່ອເຈົ້າບໍ່ໄດ້ເຮັດ ເຂົາຢາກຊື້ຕາໜ່າງໃຫ້. ເອົາ ວານນີ້ລາວບອກ ວານນີ້ດິ ແຕ່ບໍ່ໄດ້ ໃຊ້ຕາໜ່າງກະ ມັນກະໃຊ້ຮາວມັນຄືກັນຫັ້ນແຫຼະ ເຈົ້າກໍຕ້ອງຕັດມາ ຊິເອົາແຕ່ຕາໜ່າງຂັງນະ ມັນກໍບໍ່ຄຶງແນ່ເນາະ. ໃບມັນກໍບໍ່ແຂງ ແບບວ່າມັນກໍຕ້ອງໃຊ້ຮາວ ໃຊ້ຮາວມັນ. ເຈົ້າບໍ່ເຫັນວ່າສາຫົວ ມັນກໍຕ້ອງໃຊ້ຮາວ. ວ່າເຈົ້າຊິໄປອັນຕັດເອົາໄມ້ວິກຈີນນີ້ບໍ່? ຈັກລຳສອງລຳ ພໍໄດ້ແບບໃຫ້ມັນມັດຮາວມັນຊື່ໆນະ ບໍ່ໃຫ້ມັນເຕື່ອຍເນາະ ບໍ່ໃຫ້ມັນເຕື່ອຍ ມັນກໍໜັກຄືກັນນະ ເຫັນວ່າກັນ. ແມ່ນ ເຈົ້າບໍ່ເຫັນວ່າຈະມັນ ກໍບໍ່ໄດ້ສູງປານນີ້ ມັນແມ່ນບໍ່ຊິຖ້ວມຫົວ ພຽງແອວເທົ່ານີ້. ໂອ້ຍ ມື້ນີ້ລາວບໍ່ໄດ້ມາ ລາວວ່າພັກຜ່ອນ ເມຍລາວວ່າ. ຂ້ອຍຖາມວ່າ ໃສບ່າວຈ້ອຍວານນີ້ ໂອ້ຍ ພໍດີມັນຍາກລົດ ເປື້ອນ ທາງບໍ່ດີ. ຂ້ອຍບອກແລ້ວເມື່ອວານ ເປັນ ມາແຕ່ໄປເຂົາບໍ່ປົງຜີ ບັດມາບັດບໍ່ມາເຮືອນເຈົ້າ. ໄປກະເຮັດໃຫ້ FC ຮ້າຍ ເຮັດໃຫ້ FC ນັ້ນມາບັດໄປຢູ່ເຮືອນແມ່ຈະມ້ອຍເລີຍ. ບໍ່ມາລໍມາຫຍັງເລີຍ. ແມ່ຂອງແມ່ບໍ່ສະບາຍ. ເອົ້າ ແມ່ບໍ່ສະບາຍກໍມາບອກເມຍເດີເນາະ. ໂອ້ຍ ຕອນແລກເຂົາກໍມາ ມັນແມ່ນວ່າຊິນອນຫັ້ນເລີຍ. ບໍ່ໄດ້ ຄືອັນເມຍຄືອັນວ່າບໍ່ຈັກຫຍັງຊະ ຈຸມຂ້ອຍຖາມ. ຊິຮູ້ນຳລາວ ມານຳລາວ. ອັນນີ້ກໍລາວບໍ່ສະບາຍຄື ເລີຍໄປບອກມັນ. ຊິໄປພຸ້ນອີກບັດ. ຈັກໜ້ອຍກ່ອນໄປ ເຂົາເອີ້ນມາແຕ່ບ້ານເກົ່າໃຫ້ໄປນອນ ເຮົາບໍ່ຈັກວ່າລາວໄປນອນ ລາວກໍມາພີ້ ເຂົາຖາມວ່າ ເຈົ້າຫາກໍມາເຊົ້ານີ້ບໍ່? ເຮົາມາແຕ່ວານນີ້ ແຕ່ຝົນຕົກວານນີ້ ໄປເບິ່ງແມ່. ໃຜ? ເອື້ອຍຂ້ອຍຢູ່ບ້ານ ມັນກະດັງຕົວໃດ? ໄກໆ ເຈາະສະໂລມ ກະດັງບາງອັນ ບ້ານເຈົ້າໄປມື້ນັ້ນພຸ້ນ. ນັ້ນແຫຼະ ເຈົ້າໄປໃສເຈົ້າກໍບອກເມຍເຈົ້າກ່ອນ ເພາະວ່າເມຍເຈົ້າຄອງຫັ້ນເດ້. ບອກໃຫ້ເຂົ້າໃຈກັນເນາະ. ມັນບໍ່ແມ່ນຫຍັງດອກອ້າຍເກິ່ງ ບອກລາວກ່ອນ ເພາະເມຍເຈົ້າກໍນັ່ງຄອງກັບລູກ ເຈົ້ານັ່ງຍອດ ນ້ອງບຸນເພັງກໍວ່າໄຫ້ຢູ່ ແມ່ນບໍ່ນ້ອງລອຍມື້ນັ້ນ? ຫັ້ນເດ້. ບໍ່ແມ່ນໄຫ້ ໄອ ເທິງຍຳເທິງເບກເລີຍນີ້. ເຈົ້າບໍ່ໄດ້ດີໃຈບໍ່ເມຍເປັນຫ່ວງ? ຮະ? ຮະ? ເຈົ້າບໍ່ໄດ້ດີໃຈບໍ່ເມຍເປັນຫ່ວງ? ຂ້ອຍກໍດີໃຈແລ້ວເມຍເປັນຫ່ວງ. ອ້າວ ນັ້ນແຫຼະເນາະ ຢາກໃຫ້ບອກກັນນະເນາະ. ບອກກ່ອນ ຖ້າເມຍບໍ່ເປັນຫ່ວງ ໂອ້ຍ ມັນຢາກໄປທາງໃດກໍໄປໂລດ ບໍ່ໄດ້ດີໃຈເດ້. ອັນນີ້ເມຍເປັນຫ່ວງອະດີໃຈ. ແມ່ນ ຂ້ອຍຢາກໃຫ້ເຈົ້າບອກລາວກ່ອນ ເວລານັ້ນເວລານີ້ກໍໄປ ບໍ່ກະ ໂອ້ ກໍບອກຫັ້ນແຫຼະ ບໍ່ແມ່ນວ່າບໍ່ບອກ ເຫັນວ່າເຮົາໄປເຮົາກໍບອກກ່ອນ. ແລ້ວພໍດີຊິໄປບ້ານນ້ອງເບັນ. ໃຜ? ເຈົ້ານີ້ ຊິໄປເຖິງ ໄປເຖິງບໍ່ໄດ້? ເອື້ອຍຂ້ອຍບໍ່ໄດ້ມາ ຂ້ອຍໂທຫາແຕ່ ລາວຊິໄປບ້ານນ້ອງເບັນກໍໃຫ້ລາວໄປ. ເປັນຈັ່ງໃດ ງອນຜົວບໍ່ ຈັ່ງຢາກໄປບ້ານນ້ອງເບັນ? ໃຫ້ຜົວບໍ່? ໄປຫຍັງບ້ານນ້ອງເບັນນະ? ໄປນອນແລ້ວ. ຊິໄປນອນຢູ່ພຸ້ນ? ຊິເອົາລູກໄປ? ອໍ ຊິອຸ້ມລູກໜີປະຜົວບາດນີ້. ໄດ້ປະໄວ້ໃຫ້ຜົວຄົນໜຶ່ງ. ໃຜຊິໄປນຳແມ່? ບຸນເພັງ ຫຼື ບຸນມີ? ບຸນເພັງ ຮະ? ເຈົ້າຊິໄປນຳແມ່ບໍ່? ໄປໝົດ. ໄປເບິດ ຖາມເລີຍ. ໄປໝົດສາມ. ໄປມື້ນີ້ບໍ່? ຈັກ ບໍ່ເຫັນເຂົາລົງມາ. ລາວຊິໄປຫຼິ້ນນຳເອື້ອຍບໍ່? ເອີ ໄປແລ້ວຈະນອນຢູ່ພຸ້ນ. ນອນພຸ້ນຫ້າຄືນ. ຫ້າຄືນ. ສາມຄືນ. ສາມຄືນ. ຕົວນັ້ນຜົວມັນຢາກໃຫ້ນອນຫຼາຍ ມີຜູ້ສາວບໍ່ຈັກອ້າຍເກິ່ງ. ໃຫ້ນອນເປັນເດືອນ. ອໍ ສັ່ງໃຫ້ນາງດອຍໜີໄປເປັນເດືອນ. ອ້າຍເກິ່ງນີ້ມີຜູ້ສາວບໍ່ຈັກ ເວົ້າໄປຈະໂລເລ ອ້າຍເກິ່ງ ເນາະ. ເຈົ້າຊິໄປຢູ່ໃສເຈົ້ານະ ຄັນວ່າຍັງໄປເຫິງປານນັ້ນນະ? ເອົາດີກວ່າ. ຢູ່ເຮືອນແມ່ເຮົາແລ້ວ. ເມືອຢູ່ພຸ້ນ. ຊິເມືອຢູ່ພຸ້ນອີກ. ໃຜຊິຢູ່ເຮືອນນີ້ບັດ? ເອົາ ກໍມາຈອບເອົາ. ຈອບເອົາ. ບໍ່ຢ້ານຄົນເອົາເຂົ້າຂອງໄປບໍ່? ບໍ່ ເຮົາຕອນແລງເຮົາກໍມານອນພີ້. ນັ້ນກໍເຮັດຈັບດີເດ້. ບໍ່ແມ່ນວ່າ ເມຍ ບໍ່ແມ່ນວ່າເຮົາຊິໄປບໍ່ໄດ້ນອນຢູ່ພີ້ຕອນແລງ. ບໍ່ ອັນນີ້ຊິບອກໃຫ້ເຂົ້າໃຈເນາະ ບ່າວຈ້ອຍ. ແມ່ນ. ເມຍບໍ່ຢູ່ ເຈົ້າກໍຫາເຮັດຫັ້ນເຮັດນີ້ ກອກໆແກກໆນຳເຮືອນນີ້ແຫຼະ. ເມຍບໍ່ຢູ່ກໍຊິໄປທາງອື່ນໂລດ ມັນບໍ່ງາມເນາະ. ແມ່ນ. ມັນຊິຢູ່ເຮືອນເກົ່າແລະ ເຮືອນຊີທາງລາວ. ຜົວນີ້ບໍ່? ຕາມແບບນີ້ ເອົາໄປລະໂລລະເລ. ເຈົ້າບໍ່ຕ້ອງຮ້າຍເມຍນະ ເມຍເວົ້າຄວາມຈິງນີ້ ເຈົ້າບໍ່ຕ້ອງເວົ້າເມຍດອກ. ບໍ່ ເຮົາບໍ່ໄດ້ເວົ້າດອກ. ເອົາ ບໍ່ເວົ້າແນວໃດ ເມື່ອກີ້ນະ ຕະປະຕະແບະຢູ່ກິນ. ບໍ່. ເອີ ວ່າແລ້ວຢູ່ເຮືອນ. ໃຫ້ລາວຢູ່ແລ້ວ. ເອົາ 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 ໄປໃສນາຍເກິ່ງ? ໂອ້ ເດືອດແລ້ວນີ້. ໂອ້ຍ ມານັ່ງເວົ້ານຳກັນ ມັນຈະໄປ. ຢ່າຟ້າວໄປທາງໃດໄດ໋ ເກິ່ງເອີຍ ຍັງມີເລື່ອງຊິເຄຍກັນຢູ່ໄດ໋ກັບເຈົ້າມື້ນີ້. ເຈົ້າຊິໄປໃສ ຄືວ່າຢາກຢືມລົດໄປເມືອງຊົນເມືອງເຊັນ? ຮະ? ເວົ້າໄດ້ໂຕນເຮືອນດີບາດນີ້. ໂອ້ ຜົວບໍ່ໄດ້ລ້ານແຮງປານໃດກໍຄືນ້ອຍໃຈງ່າຍແທ້. ບໍ່ ເມຍເວົ້າຫຍອກຊື່ໆກໍບໍ່ໄດ້ ອ້າຍເກິ່ງ. ໂອ້ຍ ໂອ້ ໂອ້ ໄປເລີຍພີ່ນ້ອງເອີຍ ພຸ້ນ ຍ່າງເຂົ້າປ່າເລີຍ. ເວົ້າຫຍອກຜົວກໍບໍ່ໄດ້ ພໍ່ເຈົ້າຮ້າຍບໍ່ ນ້ອງບຸນເພັງ? ເຮັດຈັ່ງໃດບາດນີ້ນ້ອງດອຍ? ຮະ? ກິນສົ້ມເສີຍນ້ອງດອຍ ບໍ່ໄດ້ຄິດຄ້ອຍຈັກໜ້ອຍ. ເຈົ້າຢ່າໄປກິນສົ້ມຫຼາຍເດີ ລູກເຈົ້າເຈັບທ້ອງເດີນ້ອງດອຍ ນ້ອງ ລູກເຈົ້າກິນນົມນະ FC ບອກ. ເອີ ເອີ ແມ່ເຈົ້າກິນຫຼາຍບໍ່? ຫາກິນ. ຢ່າກິນເດີ. ກິນບໍ່ໄດ້ ບັດມາມື້ໜ້າຈົ່ມວ່າລູກເຈັບທ້ອງເດ້ນີ້. ເພາະວ່າເຈົ້າກິນສົ້ມເດ້ FC ເພິ່ນກໍບອກຢູ່ ເພິ່ນບອກຂ້ອຍຢູ່ ຂ້ອຍໃຫ້ມາບອກເຈົ້າວ່າຢ່າກິນສົ້ມ ຢ່າກິນຂອງດິບ ເຂົ້າໃຈບໍ່ລະ? ເຂົ້າໃຈແລ້ວ. ເອີ ກໍບໍ່ໄດ້ກິນດິບ ກໍກິນສຸກ. ບໍ່ກິນໄດ້ ເອີ ຄືວ່າກິນກະປູດິບ ກິນຫອຍດິບຢູ່ມື້ນີ້. ຢ່າເລີຍ. ຢ່າລະບໍ່? ຢ່າ ຢ່າ ມັນບໍ່ມີບໍ່? ຢ່າ. ຢ່າກິນເດີ ບອກເດີ ຄັນຢ້ານຕາຍພາລູກ. ເຮ ເຮ ເອົາສຽງດັງແຕ່ເດ້ ສຽງປະ ເອີ ຕາລາງພຸ້ນ. ຊ່ຳແບບອັນນັ້ນນະດີ ແກະບາດດຽວເບິດຖົງໜຶ່ງ. ຂ້ອຍລືມເບິ່ງກິນນີ້ ໝົດຫັ້ນແລ້ວ. ປີໂປ້ຂະໜົມກໍສົມມຸດວ່າຊື້ມາສົບໜຶ່ງກໍເບິດບາດດຽວ. ເບິດບາດດຽວ ນ້ອງລາວກິນ ເອີຍ ລູກລາວກິນ. ອັນນີ້ ອັນເກິ່ງແບບບໍ່ຍອມຟັງໃຜເລີຍເນາະ ໃຜບອກຫຍັງນີ້ຮ້າຍໂລດ ອັນເກິ່ງເນາະ. ແບບນີ້ບໍ່ແຕ່ເກົ່າ? ແບບນີ້ແຫຼະ. ບອກບໍ່ໄດ້ບໍ່? ລາວຮ້າຍ ລາວຮ້າຍເຈົ້າບໍ່ມື້ກີ້ນີ້? ໃຜ? ເຈົ້າເວົ້າວ່າໃຫ້ລາວເມືອນອນຢູ່ເຮືອນເກົ່າ ລາວຮ້າຍເຈົ້າບໍ່? ໂດຍ. ຮ້າຍໄປໃສ ເວົ້າຫຍອກກັນຊື່ໆກໍຮ້າຍ ເນາະ. ບໍ່ ຄັນມັນກໍບໍ່ໄດ້ຫຍອກກັນແຫຼະ ຜົວເມຍກໍໄດ້. ບໍ່ໄດ້ຫຍອກກັນແຫຼະ. ຖ້າຫຍອກກັນແຕ່ບາດດຽວຫັ້ນບໍ່? ໂດຍ. ແລ້ວ ບັດຈະເອົາລູກຈັ່ງຫຍອກກັນ ມັນບໍ່ໄດ້ເດ້ ມັນບໍ່ແມ່ນແນວເດ້ໂຕນັ້ນ. ມັນກໍມີຫຍອກແດ່ເນາະ. ເຮັດແບບນັ້ນກໍບໍ່ໄດ້ແລ້ວ ເຈົ້າລາວກໍໃຫຍ່ແລ້ວ ເຈົ້າກໍຍັງນ້ອຍກວ່າລາວກໍແມ່ນແຫຼະ ເວົ້າບໍ່ໄດ້ເຂົ້າໃຈກັນ. ໂອ້ຍ ຕາຍ ອາຍຸ 40-50 ແລ້ວ ຊິໄປເອົາ ອັນໄປເອົານິໄສເດັກນ້ອຍມາໃຊ້ ມັນບໍ່ງາມເດ້ເນາະ ບ່າວຈ້ອຍ. ແມ່ນ ລາວກໍເກືອບລຸ້ນພໍ່ເຈົ້າພຸ້ນ ບໍ່ຈັກນ້ອງດອຍ. ພໍ່ພຸ້ນແຫຼະ ລຸ້ນພໍ່ພຸ້ນແຫຼະ ຊິວ່າໄປໃສ. ຂ້ອຍວ່າເກືອບພຸ້ນແຫຼະ ຄັນບໍ່ລຸ້ນກໍໄດ້ ເນາະ. ເອີ ລາວກໍຄືວ່ານ້ອຍໃຈແທ້ ເມຍເວົ້າໜ້ອຍດຽວໜຶ່ງກໍບໍ່ໄດ້. ໂອ້ຍ ເມື່ອຍເດ້ ເນາະ ໂຫດອີ່ຫຼີ. ເມຍເວົ້າຫຍອກຊື່ໆກໍບໍ່ໄດ້ ອ້າຍເກິ່ງ. ເປັນແນວໃດບາດ ມີຄວາມຄິດເຫັນແນວໃດບາດ? ຄືເຮັດແນວໃດ? ລາວຊິບໍ່ມາແລ້ວ ເອົາໄປໄວ້ກ່ອນຖ້ວຍນີ້ໄປ ຈັກໜ້ອຍເຈົ້າຊິກິນອີກ. ໄປໄວ້ກ່ອນນາງໄປ. ຂ້ອຍເຫັນເຈົ້າລຸຍໆເລີຍຫຼາຍເທື່ອແລ້ວ ຜູ້ບັກຍຸມຊິເບິດເປັນຖົງນະ ຂອງມະຂາມເຈົ້າເຮັດ ມີແຕ່ວ່າຈົ່ມແຕ່ເຈັບທ້ອງເນາະ. ຢ່າກິນດິບເດີ ຢ່າກິນອັນນັ້ນເດີ FC ເພິ່ນບອກ. ເປັນຫ່ວງໃດ໋ນາງດອຍເອີຍ ບໍ່ແມ່ນຫຍັງດອກ ບາດເປັນຫຍັງມາພຸ້ນຊິບໍ່ມີຄົນເບິ່ງ ອະດີໃດ໋. ໃຜຊິເບິ່ງເຈົ້າ? ບໍ່ແລ້ວ ມີແຕ່ວ່າບໍ່ມີເງິນ ບໍ່ມີເງິນນະ ໂອ້ຍ ບໍ່ໄດ້ແລ້ວ ເຈົ້າບໍ່ດູແລຕົວເອງ. ເຈົ້າຕ້ອງມານັ່ງມາອັນນັ້ນຕົວເອງ. ໃຜຊິເບິ່ງ? ພີ້ ມານັ່ງ ນັ່ງໝ່ອງເກົ່າພີ້ ຍ້າຍບ່ອນເລີຍອັນນີ້. ຄືວ່າຜົວເຈົ້າຢືມລົດໄປເມືອງຊົນ ຢາກໄປຫຍັງເມືອງຊົນ? ບໍ່ ໄປເອື້ອຍຂ້ອຍຫັ້ນແຫຼະ ບໍ່ສະບາຍ ຊາວໄຮ່ ຜ່ອນບໍ່ໄດ້. ລາວບໍ່ສະບາຍ. ໂດຍ. ແລ້ວລາວຢາກຢືມລົດໄປພຸ້ນ. ໂດຍ. ບໍ່ສະບາຍ. ແຕ່ຊຸມຂ້ອຍຊິໄປຮອດບໍ່ຮອດແລ້ວ ມື້ນີ້ມັນຢ້ານຝົນຕົກເນາະ.